ກາບທັກທາຍເດີພີ່ນ້ອງ, ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະມື້ນີ້ມາພໍ້ກັບບ່າວລີຢູ່ຫ້ອງ, ບ່າວລີມານັ່ງຢູ່ຫ້ອງພີ່ນ້ອງເອີຍ. ກະດຽວມາມີແນວມາໂອ້ມາລົມ ມາພູດມາຄຸຍກັນເນາະພີ່ນ້ອງເນາະ. ມື້ນີ້ກະໄດ້ທັກທາຍສະບາຍດີກັນຕອນເດິກໆ ຝົນລິນໄດ໋ພີ່ນ້ອງເອີຍ. ຕອນນີ້ບ່າວລີຢູ່ເມືອງເຊໂປນເນາະ, ຢູ່ຫ້ອງພັກນີ້ແຫຼະ ຫຼືວ່າເຮືອນພັກ, ແລ້ວແຕ່ບ້ານເຮົາສ່ວນຫຼາຍຊິເອີ້ນເຮືອນພັກໄດ໋ພີ່ນ້ອງເອີຍເນາະ, ຫຼືວ່າໂຮງແຮມ ກະບາງທີກະເອີ້ນໂຮງແຮມຄືກັນ ໂຮງແຮມຊີ້ນະ. ກະບ່າວລີເຊົ່າຢູ່ ມາເຊົ່າຢູ່ນີ້ປະຈຳແຫຼະ ຢູ່ອັນໃກ້ໆເມືອງເຊໂປນນີ້ແຫຼະ ຢູ່ເຮືອນພັກແຫ່ງໜຶ່ງພີ່ນ້ອງເອີຍເນາະ. ບ່າວລີເຊົ່າຢູ່ຄືນລະ 200,000 ກີບ ມາເຊົ່າຢູ່ປະຈຳ. ຖ້າບ່າວລີມາງານທາງພີ້ແຫຼະ ມາເຊົ່າຢູ່ນີ້ ກະສ່ວນຫຼາຍກະມັນມາເຊົ່າຢູ່ນີ້ປະຈຳ ແລ້ວກະເພິ່ນກະຮູ້ຈັກມັກຄຸ້ນກັນ ເຮົາລຶ້ງນະ ລຶ້ງກັນ. ກະຢູ່ຫ້ອງແອ ຫ້ອງທຳມະດາ ເປັນຫ້ອງແອທຳມະດາ. ມັນມີຫ້ອງພິເສດກວ່ານີ້ ຫ້ອງພິເສດກວ່ານີ້ຄືຫ້ອງ 250,000 ບໍ ຄືນໜຶ່ງຫັ້ນນະ. ຫ້ອງມັນກະຊິໃຫຍ່ແດ່ ແລ້ວກະມັນກະຊິພິເສດນະ ເອົາ ຂໍເວົ້າງ່າຍໆກະໄດ້ ມັນຊິພິເສດກວ່ານີ້ ແລ້ວກະສົມລາຄາເພິ່ນຫັ້ນແຫຼະ ກະອັບເກຣດຂຶ້ນໄປ. ບ່າວລີກະມາໄດ້ສາມຄືນນີ້ແຫຼະ ມາສາມຄືນນີ້ແຫຼະພີ່ນ້ອງເອີຍເນາະ. ກະຂຶ້ນມາເກັບວຽກເກັບງານຢູ່ພີ້ພີ່ນ້ອງເອີຍເນາະ. ກະມາເຊົ່າຫ້ອງພັກຢູ່ຄືນລະ 200,000. ແຕ່ກ່ອນຫານອນຫ້ອງພັດລົມ ແຕ່ກ່ອນນອນຫ້ອງພັດລົມ ບັດນີ້ແຫຼະຫ້ອງພັດລົມມັນນະ 180,000 ແລ້ວຫ້ອງແອນັ້ນ 200,000. ເຮົາກະເລີຍວ່າ ເອ ເອົາຫ້ອງແອດີກວ່າ ມັນລື່ນກັນແຄ່ 20 ພັນຫັ້ນນະ. ແລ້ວກະນອນຊ່ວງນັ້ນເຫື່ອແຕກເຫື່ອແຕນ ທ່ຽວອາບແຕ່ນ້ຳ ມັນຮ້ອນເດ້. ເປັນວ່າເຮົາກະ ຄວາມໝາຍເຮົາກະຢາກປະຢັດຄ່າໃຊ້ຈ່າຍແດ່ຫັ້ນນະ. ພໍມາຄິດໄປຄິດມາ ເອ ມັນກະໄດ້ຕ່າງກັນບໍ່ໄດ້ຫຼາຍນີ້ຫວ່າ ມັນກະຕ່າງກັນແຄ່ 20 ພັນກີບ ກະເລີຍຍ້າຍມາເປັນຫ້ອງແອ ແຕ່ຫ້ອງແອທຳມະດາ ກະຄືນລະ 300 ບາດເນາະພີ່ນ້ອງເນາະ. ກະນອນກັບເພິ່ນປະຈຳ ເພິ່ນກະລຶ້ງລະ ຮູ້ຈັກບ່າວລີ ເພິ່ນກະຄຸ້ນເຄີຍກັນລະ. ເພາະວ່າບ່າວລີເອງກະ ເຮົານອນເດິກແດ່ ແລ້ວກະບາງມື້ກະຕື່ນສວຍ ເພິ່ນກະບໍ່ໄດ້ກວນຫັ້ນນະ ເພິ່ນຮູ້ວ່າເຮົານອນເວລານີ້ ຕື່ນເວລານີ້ ອີ່ຫຍັງຊີ້ນະ. ຫ້ອງພັກເພິ່ນກະໂອເຄ ເພິ່ນຮູ້ຈັກລະພີ່ນ້ອງເອີຍເນາະ. ແຕ່ມາມື້ນັ້ນເຕັມໄດ໋ຢູ່ນີ້ ຕ້ອງໄດ້ຍ້າຍໄປອີກໝ່ອງໜຶ່ງອີກ ໝ່ອງໜຶ່ງກະ 200,000 ຢູ່ຫັ້ນກະສ່ຳກັນ. ນີ້ກະຫ້ອງພັກເຮືອນພັກຄ່ອນຂ້າງແພງ ແພງຂຶ້ນຫຼາຍເດ້ພີ່ນ້ອງ. ແຕ່ກ່ອນນັ້ນ 150,000 ຮູ້ສຶກວ່າ 150,000 ແຕ່ກ່ອນຢູ່ຫ້ອງແອນີ້ ດຽວມັນກະອັບຂຶ້ນເລື້ອຍໆ ພີ່ນ້ອງເອີຍເນາະ. ມື້ນີ້ບ່າວລີມີເລື່ອງມາພູດມາຄຸຍ ມາແຈ້ງພີ່ແຈ້ງນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຫຼາຍເລື່ອງຫຼາຍລາວ ຈັກຊິເລີ່ມເວົ້າແນວໃດກ່ອນ ມີຫຼາຍເລື່ອງພໍສົມຄວນຢູ່. ຕອນນີ້ຫັ້ນບ່າວລີຂຶ້ນມາຢູ່ເຊໂປນ ຂໍອະນຸຍາດເວົ້າໝ່ອງນີ້ກ່ອນໜ້ອຍໜຶ່ງ. ພີ່ນ້ອງຫຼາຍຄົນບໍ່ເຂົ້າໃຈວ່າ ເອ ເຊໂປນກັບບ້ານບ່າວລີນີ້ມັນຫ່າງມັນໄກກັນສ່ຳໃດ. ຈິງໆ ບ່າວລີຫັ້ນເປັນຄົນສະຫວັນນະເຂດນະ ເປັນຄົນສະຫວັນນະເຂດ ແລ້ວກະຢູ່ແຖວໆປີ້ງໄກ່ເຊໂນ ບ່າວລີຢູ່ເມືອງອຸທຸມພອນ ບ່າວລີຢູ່ນະ. ແຕ່ວ່າເຮົາ ອັນນີ້ເຮົາມາອີກເມືອງໜຶ່ງ ຄືເມືອງເຊໂປນ ພີ່ນ້ອງເອີຍເນາະ. ເຮົາມາຖ່າຍຄລິບຢູ່ພີ້ ມາຊ່ວຍເຫຼືອຢູ່ພີ້ ແລ້ວກະຈາກບ້ານບ່າວລີມາຫັ້ນ ຮອດໝ່ອງຢູ່ນີ້ ຕາມເບິ່ງໃນປ້າຍເພິ່ນຄືວ່າ 165 ນີ້ແຫຼະ 165 ກິໂລ ພີ່ນ້ອງເອີຍເນາະ ຫຼືວ່າ 165 ຫຼັກ ບ້ານເຮົາກະໄດ້. ໃຊ້ເວລາເດີນທາງປະມານ ຖ້າບ່າວລີຂັບລົດໄວແດ່ກະ 2 ຊົ່ວໂມງແກ່ໆ ຖ້າມາດຕະຖານເລີຍນີ້ 3 ຊົ່ວໂມງ. 3 ຊົ່ວໂມງນີ້ຄືເຮົາບໍ່ໄດ້ຄ່ອຍພັກໃສເດ້ພີ່ນ້ອງ ຈອດເລັກນ້ອຍແລ້ວກະໄປຊີ້ນະ. ແຕ່ເຮົາຈອດດົນໆນີ້ ມັນກະຊິຍືດເວລາໄປອີກ ປະມານນັ້ນ ປະມານ 3 ຊົ່ວໂມງຮອດເມືອງອຸທຸມພອນ ປະມານນັ້ນເລີຍພີ່ນ້ອງເນາະ. ກະຍັງຢູ່ໃນແຂວງສະຫວັນນະເຂດເຮົາຢູ່ ຫຼືວ່າຍັງຢູ່ໃນຈັງຫວັດສະຫວັນນະເຂດ ຖ້າເປັນພາສາໄທກະໄດ້. ຄືບ່າວລີມານີ້ເປັນອີກເມືອງໜຶ່ງ ຖ້າເປັນຝັ່ງໄທກະອາດຈະເປັນອຳເພີ ອາດຈະເປັນອຳເພີບໍ ເພິ່ນເອີ້ນຫັ້ນນະ. ແຕ່ວ່າມັນກະໄກພໍສົມຄວນທີ່ເຮົາມາ ມາປະມານ 100 ກວ່າກິໂລ ກະມັນຕ້ອງໄດ້ມານອນພີ້ ຖ້າໄດ້ມາເກັບງານຢູ່ພີ້ຫັ້ນນະ. ຢ່າງໜ້ອຍໆກະສອງຄືນ ບ່າວລີມາ ຢ່າງໄວອີ່ຫຼີ ເຮົາມີງານດ່ວນກະຢ່າງໜ້ອຍກະຄືນໜຶ່ງ ຫຼືວ່າໄປກັບກະໄດ້ ໄປກັບກະແບບວ່າ ແຕ່ວ່າກະຕ້ອງແບບມາຮອດກະມາແຕ່ເຊົ້າແດ່ ຄັນຢ່າງຊິມາ ຫຼືວ່າມາບ່າຍມາຫຍັງ ກັບຮອດກະເດິກຊີ້ນະ ພີ່ນ້ອງເອີຍເນາະ. ບາງຄົນບໍ່ເຂົ້າໃຈວ່າ ສົມມຸດວ່າບ່າວລີມາຖ່າຍເຄສຢູ່ພີ້ແຫຼະ ເຮົາຖ່າຍຫຼາຍເຄສ ເຮົາຖ່າຍຫຼາຍຄອບຄົວ ກະພີ່ນ້ອງເຫັນ ບາດນີ້ເຫັນແລ້ວເພິ່ນຝາກເງິນຝາກທອງມາຊ່ອຍເຫຼືອຜູ້ເລັກຜູ້ນ້ອຍ ແລ້ວເພິ່ນກະບໍ່ເຂົ້າໃຈວ່າ ເອົ້າ ຄືນັ້ນເອົາໄປໃຫ້ແທ້ນັ້ນໂນ່ນນີ້ຫັ້ນນະ. ກະບາງທີບ່າວລີກັບບ້ານກ່ອນແລ້ວ ເຮົາກໍຕ້ອງຫາໂອກາດເພື່ອຈະໄດ້ຂຶ້ນມາພີ້ອີກຫັ້ນນະ ພີ່ນ້ອງ. ກະຢາກອະທິບາຍໃຫ້ຟັງວ່າການເດີນທາງເຮົານີ້ມັນປະມານນີ້ ຖ້າສົມມຸດເຮົາມາແລ້ວກະມັນກະໃກ້ແຖວນີ້ກະໂອເຄ ກະໂອເຄຫັ້ນນະ ແຕ່ວ່າເຮົາກັບໄປແລ້ວ ເພິ່ນຝາກເງິນມາຕອນເຮົາກັບ ແຕ່ອາດຈະຫຼາຍມື້ແດ່ເພື່ອເຮົາຊິໄດ້ຂຶ້ນມາອີ່ຫຍັງຊີ້ນະ ກະມັນແລ້ວແຕ່ໂອກາດ ບາງທີກະມາດ່ວນ ບາງທີກະດົນເພື່ອຊິໄດ້ມາອີ່ຫຍັງຊີ້ນະ. ແລ້ວກະບ່າວລີກະມີເຄສທາງບ້ານນຳແດ່ ພີ່ນ້ອງ ກະຫຼາຍ ຊ່ວຍເຫຼືອຫຼາຍຄອບຄົວຢູ່ ນະຕອນນີ້ກະໄດ້ເນາະ ພີ່ນ້ອງເນາະ. ກະອັນນີ້ເວົ້າເຖິງການເດີນທາງໜ້ອຍໜຶ່ງ ຢ້ານວ່າພີ່ນ້ອງບໍ່ເຂົ້າໃຈ. ສ່ວນຕອນນີ້ກະບ່າວລີມາເກັບງານຢູ່ພີ້ ພີ່ນ້ອງເອີຍເນາະ. ມາເທື່ອໜຶ່ງມັນກະຕ້ອງໄດ້ເບິ່ງຊັບປັດໄຈ ເບິ່ງການເດີນທາງເນາະ ຕັ້ງວັນເວລາດີໆ ຄິດເບິ່ງການເດີນທາງ ມາກະຄ່າໃຊ້ຈ່າຍກະແລ້ວແຕ່ເຮົາປະຢັດກິນປະຢັດໃຊ້ ຄ່າຫ້ອງກະຄືນລະ 200,000 ຄືບ່າວລີນີ້ກະໄດ້ ແລ້ວກະແນວຢາກແນວກິນກະແລ້ວແຕ່ເຮົາຊິກິນ ແລ້ວກະຂອງຝາກຂອງຕ້ອນແດ່ ກະຫຼາຍສິ່ງຫຼາຍຢ່າງນະ ພີ່ນ້ອງເນາະ. ກະປະມານນີ້ແຫຼະ ຕອນນີ້ບ່າວລີມາຢູ່ເມືອງເຊໂປນ ແລ້ວກະມາມອບເຂົ້າຂອງໃຫ້ຫຼາຍເຂດ ແຕ່ວ່າເຂດໃຫຍ່ໆ ບ່າວລີມອບໄປແລ້ວມື້ວານ ຄືເປັນເຂດຂອງອັນນ່າ ຜົວກັບເມຍທີ່ລາວຢູ່ໃນປ່າຫັ້ນ ເປັນເຈດຕະນາຂອງເອື້ອຍໃຈດີເພິ່ນ ທີ່ເພິ່ນຢູ່ທາງແຂວງບໍ່ແກ້ວເນາະ ເພິ່ນກະມອບໝາຍໃຫ້ບ່າວລີມາເປັນທຸລະໃຫ້ ມາເປັນສະພານບຸນໃຫ້ ກະມາເອົາບຸນນຳກັນ ກະຍິນດີ ບ່າວລີກະມາຈັດການໃຫ້ເພິ່ນຮຽບຮ້ອຍແລ້ວ. ບາດນີ້ກະຢູ່ພີ້ກະຍັງ ບ່າວລີຊິຕຽມເຮັດເຮືອນໃຫ້ແມ່ຕູ້ຄົນໜຶ່ງທີ່ລາວຟັນແຂ້ວວອງຫັ້ນນະ ບ່າວລີເອີ້ນລາວແມ່ຕູ້ແຂ້ວວອງ ທີ່ລາວຢູ່ໃນບ້ານ ທີ່ບ່າວລີເອົາເຂົ້າໄປມອບໃຫ້ຕອນນັ້ນ ກະກຳລັງສັ່ງໄມ້ສັ່ງຕອກມາໃຫ້ເພິ່ນຢູ່ ໄມ້ຍັງບໍ່ທັນມາ ເພິ່ນວ່າຊິມາໄວໆນີ້ແຫຼະເນາະ ພີ່ນ້ອງເນາະ. ກະມີແຕ່ລໍໄມ້ຢູ່ ທາງນັ້ນກະໄດ້ ເງິນບ່າວລີຍັງເກັບໄວ້ຢູ່ເນາະ ກະເປັນເຈດຕະນາຂອງເອື້ອຍເພິ່ນຄືເກົ່າຫັ້ນນະ ເອື້ອຍໃຈດີຄືເກົ່າ ທີ່ເພິ່ນຊ່ອຍຫຼາຍໆເຂດ ທີ່ເພິ່ນຊ່ອຍນ້ອງນ້ອຍນຳແດ່ ຊ່ອຍແມ່ນ້ອງເພັດນຳແດ່ ເປັນຄົນດຽວກັນໄດ໋ພີ່ນ້ອງເອີຍ. ເອື້ອຍເພິ່ນຢູ່ທາງແຂວງບໍ່ແກ້ວ ກະເພິ່ນໃຫ້ບ່າວລີມາເປັນທຸລະໃຫ້ທາງພີ້ກະຫຼາຍຄົນ. ມື້ນີ້ກະໄປມອບອັນໂທລະສັບໃຫ້ນ້ອງໄວ ມອບເງິນໃຫ້ນ້ອງໄຊ ກະດີໃຈຫຼາຍ ນ້ອງໆເພິ່ນກະໄດ້. ໄຟຊິດັບບໍ? ກະຕອນນີ້ບ່າວລີມາເຄື່ອນໄຫວຢູ່ພີ້ ພີ່ນ້ອງເນາະ ກະມີເຂດຫຼັກໆ ກະຄືຊິເຮັດເຮືອນໃຫ້ແມ່ຕູ້ຫັ້ນ ທີ່ເປັນຊິ້ນເປັນອັນໃຫຍ່ໆແດ່ ແລ້ວກະມີເງິນຂອງທາງພະອາຈານເພິ່ນຢູ່ທາງຈັງຫວັດຂອນແກ່ນນຳແດ່ ເພິ່ນຝາກເງິນມາຈຳນວນໜຶ່ງໃຫ້ບ່າວລີມາແຈກຈ່າຍເຂົ້າສານອາຫານແຫ້ງໃຫ້ພີ່ນ້ອງເຮົາທາງພີ້ ກະຄືພີ່ນ້ອງເຫັນໃນຄລິບບ່າວລີຫັ້ນແຫຼະ ບ່າວລີທະຍອຍແຈກໄປຜູ້ເລັກຜູ້ນ້ອຍເນາະ ເຂົ້າເຮືອນລະກະສອບ ກະສອບ ກະບໍ່ໜ້ອຍເດ້ພີ່ນ້ອງ ເພິ່ນຫາເງິນຊື້ເອງນະ ກະເພິ່ນຊື້ເທື່ອລະໂລ 2 ໂລ ແຕ່ວ່າບ່າວລີເຮົາມີແດ່ ເຮົາກະຊື້ໄປໃຫ້ເຮືອນລະສອບເລີຍ ເປັນສອບເປັນສອບໃຫ້ເບິດ 50 ໂລຊີ້ນະ. ກະຖືວ່າເພິ່ນກະອີ່ມອົກອີ່ມໃຈ ແຕ່ລະຄອບຄົວໄດ້ກິນແລ້ວກະ ໂອ້ຍ ດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ກະຕອນນີ້ບ່າວລີມາເຄື່ອນໄຫວຢູ່ທາງເໜືອພີ້ ພີ່ນ້ອງເອີຍເນາະ ແລ້ວກະເຮືອນນ້ອງນ້ອຍ ກະຄືເຫັນວ່າສ້າງມາແລ້ວ ມື້ນີ້ກະໄດ້ເຮືອນນ້ອງນ້ອຍເຮົາ ທາງພໍ່ນ້ອງນິວເພິ່ນມາດຳເນີນການແລ້ວວ່າຊັ້ນ ກຳລັງເຫັນມາພາກັນມັດເຫຼັກມັດຫຍັງອຶກກະທຶກຢູ່ທາງນັ້ນກະໄດ້ເນາະ ພີ່ນ້ອງເນາະ. ເຮືອນນ້ອງນ້ອຍກະເປັນບ່າວລີເອງທີ່ຮັບຜິດຊອບເນາະ ໃນສ່ວນກໍ່ ໃນເຄື່ອງກໍ່ເຮືອນຫັ້ນນະ ເປັນບລັອກ ເປັນແຮ່ ເປັນຊາຍ ເປັນປູນ ອີ່ຫຍັງຕ່າງໆ ແມ່ນບ່າວລີຮັບ ແລ້ວກະຄ່າສ້າງຫັ້ນແມ່ນທ້າວນິວເປັນຄົນຮັບ ຄ່າສ້າງຂັ້ນຕອນກໍ່ຫັ້ນນະ ພີ່ນ້ອງເອີຍເນາະ ນ້ອງນິວເພິ່ນເປັນຄົນຮັບ. ແລ້ວບາດນີ້ລະຂັ້ນຕອນເທພື້ນບໍ່ ຂັ້ນຕອນໂບກ ຂັ້ນຕອນອີ່ຫຍັງຕ່າງໆ ກະເບິ່ງຕົວຈິງ ຖ້າວ່າ ບໍ່ມີຜູ້ໃຫຍ່ທາງອື່ນ ກໍແມ່ນທາງບ່າວລີນີ້ແຫຼະ ເພາະວ່າເງິນນຳບ່າວລີມີຢູ່ກ້ອນໜຶ່ງ ກ້ອນໃຫຍ່. ຕອນນັ້ນຫັ້ນບ່າວລີໄລ່ເບິ່ງຫັ້ນ ເງິນເຫຼືອຈາກຊື້ລົດນ້ອງນ້ອຍຫັ້ນກໍເຫຼືອຢູ່ 4 ລ້ານ ແລ້ວບາດນີ້ທາງເອື້ອຍເພິ່ນຝາກມາອີກກໍ 65 ລ້ານ ກໍພໍດີເປັນ 69 ລ້ານ ກໍຕີໄປແສນໜຶ່ງນະ ແສນບາດ ແສນໜ້ອຍໆ. ແລ້ວກໍບ່າວລີຊື້ເຄື່ອງໄປເບິດ 8 ລ້ານປາຍແລ້ວເນາະ ເບິດ 8 ລ້ານ ເກືອບໆ 9 ລ້ານ ຊື້ເຄື່ອງ ຊື້ວົງກົບແດ່ ຊື້ຊາຍ ຊື້ບລັອກ ເບິດໄປ 8 ລ້ານ ເກືອບໆ 9 ລ້ານ ບ່າວລີໄລ່ ບ່າວລີຈົດໄວ້ຢູ່. ຕອນນີ້ກໍຍັງເຫຼືອເງິນຢູ່ປະມານ 60 ລ້ານກັບອີກໜ້ອຍໆນີ້ແຫຼະເນາະ ພີ່ນ້ອງເນາະ. ແລ້ວກໍຍັງຊິໄດ້ຊື້ວົງກົບໜ້າຕ່າງອີ່ຫຍັງຕ່າງໆມາອີກ ຊື້ແຕ່ວົງກົບໃຫຍ່ ບ່າວລີຊື້ມາມື້ນັ້ນຫັ້ນນະ. ສຳລັບເຄສຂອງນ້ອງນ້ອຍເຮົານີ້ ກໍຄິດວ່າໜ້າຈະຫາຍຫ່ວງແລ້ວ ສຳລັບເຄສນ້ອງນ້ອຍນີ້. ສຳລັບເລື່ອງການຊ່ວຍເຫຼືອເຮືອນນ້ອງເພິ່ນ ກະກໍ່ ເທພື້ນນີ້ ຕິດວົງກົບບານປະຕູນີ້ໜ້າຈະໂອເຄແລ້ວ ແຕ່ເບິ່ງໂບກ ໂບກນີ້ກະໜ້າຈະໄດ້ຢູ່ ຄິດວ່າ. ແຕ່ວ່າເຮົາກໍຕ້ອງເບິ່ງລາຄາຊ່າງອີກ ວ່າເພິ່ນຊິເອົາເທົ່າໃດຈັ່ງໃດ ເພາະວ່າຂະໜາດເຮືອນນ້ອງນ້ອຍນີ້ມັນບໍ່ໃຫຍ່ ແລ້ວກະບໍ່ນ້ອຍປານໃດ ພໍດີຢູ່ນະພີ່ນ້ອງ. ມັນກະງົບເຮົາກະຊິບໍ່ບານປາຍຫັ້ນນະ ແລ້ວກະມີເອື້ອຍໃຈດີເພິ່ນຊ່ອຍມາກ້ອນໃຫຍ່ ເຮົາກະໂອເຄສະບາຍໃຈ ເຮັດໄດ້ສະບາຍໆເນາະພີ່ນ້ອງເນາະ. ສຳລັບຂັ້ນຕອນກໍ່ ຫຼືວ່າເທພື້ນນີ້ ກໍປະມານນັ້ນ ຂຶ້ນຢູ່ໄດ້ນະ ເວົ້າງ່າຍໆກໍໄດ້ເນາະພີ່ນ້ອງເນາະ. ແລ້ວກໍເຮືອນນ້ອງໆກຳພ້າ ເຮືອນນ້ອງອູນ້ອງອີ ບ່າວລີກຳລັງດຳເນີນການໃຫ້ຢູ່ ຕອນນັ້ນກໍໄດ້ ເປັນບ່າວລີຮັບຜິດຊອບຄືກັນ ເຮັດທາງ ໃຫ້ທາງພໍ່ຊ່າງເປັນຄົນໄປເຮັດຫັ້ນນະ ຂໍອະໄພ ເພິ່ນໄປເຮັດ ກຳລັງດຳເນີນການຢູ່ທາງນັ້ນກໍໄດ້ເນາະ. ແຕ່ວ່າຊິແປກໃໝ່ໜ້ອຍໜຶ່ງ ຕອນນີ້ ເອື້ອຍເພິ່ນຊິໃສ່ເປັນກະຈົກໃຫ້ນະ ເປັນອີກຜູ້ໃຫຍ່ໃຈດີອີກທ່ານໜຶ່ງ ເພິ່ນກະເປັນຄົນທຳງານ ເພິ່ນກະສົ່ງເງິນມາເທື່ອເລັກເທື່ອໜ້ອຍ. ເພິ່ນທຳງານຢູ່ ຄືວ່າຢູ່ເມືອງນອກ ບ່າວລີກໍບໍ່ໄດ້ສໍ້ເພິ່ນ. ເພິ່ນທຳງານແບບວ່າທຳງານຢ່າງໜັກເລີຍ ທຳງານໂອທີພ້ອມ ອີ່ຫຍັງຕ່າງໆ ເມື່ອຍ ເພື່ອຢາກໄດ້ເງິນມາຊ່ອຍນ້ອງຫຼ້າເພິ່ນ ໃຫ້ໄດ້ເຮືອນໄດ້ຊານນີ້ກໍ ໂອ້ ຕ້ອງແບບວ່ານ້ຳໃຈເອື້ອຍເພິ່ນແບບວ່າສຸດໆຄືກັນ ຜູ້ນີ້ກໍໄດ້ ກໍວ່ານັບຖືນ້ຳໃຈເພິ່ນກໍບໍ່ຄ່ອຍມີຫັ້ນແຫຼະ ເພິ່ນກໍບໍ່ຄ່ອຍມີ ແລ້ວກໍ ແຕ່ວ່າເພິ່ນກໍຢາກແບບວ່າຢາກຊ່ອຍຫັ້ນນະ. ເພິ່ນກໍທຳງານ ແລ້ວກໍໂອນເງິນມາໃຫ້ບ່າວລີ ມາເປັນສະພານບຸນໃຫ້ ຢາກຊ່ອຍນ້ອງໆເພິ່ນໃຫ້ມີເຮືອນມີຊານຢູ່ວ່າຊັ້ນ ທາງນັ້ນກໍໄດ້ເນາະພີ່ນ້ອງເນາະ. ແຕ່ວ່າຕອນນີ້ຫັ້ນພໍ່ຊ່າງກຳລັງເລີ່ມກໍ່ ແມ່ນໄດ້ເຄິ່ງແລ້ວບໍ່ເນາະ. ມື້ນີ້ກໍບ່າວລີຈ່າຍຄ່າຊ່າງເພິ່ນໄປແລ້ວ 5000 ເພາະວ່າພໍ່ຊ່າງເພິ່ນເບີກມາ ກໍຝາກໃຫ້ ພໍ່ຊ່າງເພິ່ນຂໍເບີກເງິນ ແລ້ວກໍໄດ້ຝາກໃຫ້ນ້ອງໆເພິ່ນໂອນໃຫ້ລະ ໂອນໃຫ້ນ້ອງໆເພິ່ນໄປໃຫ້ລາວລະ ລາວຂໍເບີກເງິນກ່ອນ ພີ່ນ້ອງເນາະ. ທາງນັ້ນກໍໄດ້ ກະເປັນການທຳງານຂອງບ່າວລີຂຶ້ນເໜືອລ່ອງໃຕ້ ຊ່ວງນີ້ກໍມີງານຢູ່ພີ້ແດ່ ກັບລົງໄປຢູ່ທາງບ້ານເຮົານີ້ ກະຜັດປ່ຽນກັນໄປ. ຮອບກ່ອນນະກໍມາສອງຄືນ ມາສອງຄືນແລ້ວກໍກັບໄປ ພາຕູ້ແມ່ໄປຟອກໄຕ ກະທ່ຽວໄປສີ່ຫ້າເທື່ອ ເພາະວ່າບ່າວຕຽງເພິ່ນຕິດພາລະກິດເຮັດເຮືອນໃຫ້ສາວພອນ. ແຕ່ບາດນີ້ລະເຮືອນກະແລ້ວແລ້ວ ຄືຊ່ວງນີ້ຫັ້ນບ່າວຕຽງເພິ່ນມາປ່ຽນເວນບ່າວລີໄດ໋ ປ່ຽນກັນ ຕ້ອງປ່ຽນກັນໄປຟອກໄຕ ພາແມ່ໄປຟອກໄຕ ເພາະວ່າຕ້ອງພາເພິ່ນຂ້າມໄປຝັ່ງໄທພຸ້ນ. ບ່າວຕຽງມາ ບ່າວລີໄປ ບ່າວຕຽງໄປ ບ່າວລີຢູ່ຊີ້ນະ. ແຕ່ວ່າບ່າວລີກໍທ່ຽວໄດ້ຢູ່ ກະຫາເວລາວ່າງຫັ້ນແຫຼະ ຂຶ້ນມາສອງສາມມື້ ກັບເມືອພາໄປອີກຊີ້ນະ ພີ່ນ້ອງ. ກະພາໄປສີ່ຫ້າຮອບແລ້ວ ບ່າວລີກໍເລີຍໃຫ້ບ່າວຕຽງມາປ່ຽນບັດນີ້ ພີ່ນ້ອງກໍປ່ຽນກັນ ແລ້ວກະຍັງດີເທົ່າວ່າມີພີ່ນ້ອງສອງຄົນ ແລ້ວກໍໄດ້ປ່ຽນກັນນະ. ຄັນມີຜູ້ດຽວກໍຖືວ່າເຮົາເຮັດງານລຳບາກແດ່ ອັນນີ້ກໍຍັງໄຄຢູ່ ໄດ້ຜັດປ່ຽນກັນວ່າຊັ້ນເນາະ ພີ່ນ້ອງເນາະ. ເອົາ ນີ້ກໍເວົ້າເລື່ອງ ຂໍອະນຸຍາດເວົ້າເລື່ອງການເດີນທາງ ເລື່ອງການໄປມາ ການທຳງານໜ້ອຍໜຶ່ງ ພີ່ນ້ອງເນາະ. ກະຊ່ວງນີ້ກໍບ່າວລີຢູ່ເຊໂປນຢູ່ ແຕ່ວ່າກະຊິໄດ້ກັບບ້ານແລ້ວແຫຼະ ເພາະວ່າບ່າວລີເນາະ ຊິມາເວົ້າ ຊິມາແຈ້ງພີ່ແຈ້ງນ້ອງເລີຍກໍແລ້ວກັນເນາະ. ສຳລັບເລື່ອງນີ້ ຄືບ່າວລີຊິໄດ້ລົງລາວໃຕ້ເນາະ ພີ່ນ້ອງເນາະ ຊິໄດ້ລົງລາວໃຕ້ ຊິໄດ້ໄປ ຊິໄດ້ໄປລາວໃຕ້. ເບິ່ງຈັກຊິເລີ່ມເວົ້າຜິດເວົ້າຖືກບາດນີ້. ຊິພາລູກສາວ ພີ່ນ້ອງເອີຍ ລົງລາວໃຕ້ ເພິ່ນຢາກໄປລາວໃຕ້ ເພິ່ນຢາກໄປເບິ່ງນ້ຳຕົກ ເພິ່ນຢາກໄປຫຼິ້ນໄປທ່ຽວຫັ້ນແຫຼະ. ເພິ່ນກະເວົ້າໄວ້ແຕ່ເຫິງແລ້ວແຫຼະ ເວົ້າໄວ້ແຕ່ດົນນະ ບ່າວລີກໍຍັງຫາເວລາວ່າງບໍ່ໄດ້ ກະໄດ້ຮັບປາກໄປແລ້ວ ຕ້ອງໄດ້ພາເພິ່ນໄປ ພີ່ນ້ອງເອີຍເນາະ. ຊິພາເພິ່ນລົງລາວໃຕ້ ຟັງເບິ່ງ ຄິດວ່າໄວໆນີ້ແຫຼະຊິໄດ້ໄປນະ. ກະຍັງ ຕອນນີ້ຫັ້ນບ່າວລີຂຶ້ນມາເກັບງານຢູ່ພີ້ ຟ້າວມາເກັບງານໃຫ້ມັນແບບວ່າໃຫ້ມັນບໍ່ຫຼາຍປານໃດຫັ້ນນະ ແລ້ວກໍຈັ່ງຊິກັບເມືອ ແລ້ວກໍຊິຟ້າວພາເພິ່ນໄປ. ກັບບ່າວລີຖ້າເຄື່ອງ ຖ້າເຄື່ອງທາງເອື້ອຍເພິ່ນຝາກມາເປັນຂອງຂວັນໃຫ້ ເພິ່ນຍັງຝາກມາບໍ່ຮອດຢູ່ ເປັນຂອງຂວັນຊິ້ນສຳຄັນເລີຍເນາະ ທີ່ເພິ່ນຝາກມາໃຫ້. ບ່າວລີກະຍັງຖ້າຮັບຢູ່ ກັບໄດ້ຮັບເຄື່ອງຂອງຂວັນຊິ້ນນັ້ນແຫຼະ ຊິລົງໄປຫັ້ນນະ. ກັບມາເກັບງານຢູ່ພີ້ກ່ອນນີ້ ບວກກັບຖ້າເຄື່ອງຂອງເອື້ອຍເພິ່ນຝາກມາໃຫ້ ເອື້ອຍທີ່ຊ່ອຍນ້ອງໄຊເຮົານີ້ແຫຼະ ຊ່ອຍນ້ອງໄຊມື້ນີ້ແຫຼະ ຊ່ອຍນ້ອງໄຊ ນ້ອງແມ່ນ້ອງເພັດ ຊ່ອຍນ້ອງນ້ອຍນີ້ແຫຼະເນາະ. ເພິ່ນກະຝາກຂອງຂວັນມາໃຫ້ບ່າວລີ ແຕ່ວ່າມັນຍັງບໍ່ຮອດ ເພິ່ນຝາກມາມັນໄກ ເພິ່ນຝາກມາສອງສາມມື້ແລ້ວ ອີກປະມານບໍ່ດົນກໍໜ້າຈະເຖິງ ພີ່ນ້ອງເອີຍເນາະ. ແລ້ວບັດນີ້ບ່າວລີກໍຖ້າຂອງຂວັນຊິ້ນນັ້ນຢູ່ ດຽວຊິມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງວ່າມັນຄືຫຍັງເນາະ ພີ່ນ້ອງເນາະ. ແຕ່ວ່າເປັນຂອງຂວັນທີ່ຄ່ອນຂ້າງມີມູນລະຄ່າ ແລ້ວກະເປັນຂອງຂວັນຊິ້ນສຳຄັນນະ ພີ່ນ້ອງເນາະ. ກະບ່າວລີເອງກະຊິຖ້າເອົາເຄື່ອງຫັ້ນແຫຼະ ແລ້ວກະຊິໄດ້ພາລູກສາວລົງໄປເລາະໄປຫຼິ້ນຕາມທີ່ເພິ່ນຢາກໄປຫັ້ນແຫຼະ. ເພິ່ນເອງກະຢູ່ແຕ່ເຮືອນເດ້ ຄືທາງແມ່ນ້ອງຢູລິກະ ເພິ່ນກະຢາກໄປຫັ້ນນະ ທາງເມຍບ່າວລີເພິ່ນກະເມື່ອຍເອົາລູກ ແລ້ວກະມັນຢາກໄປເປີດຫູເປີດຕາແດ່ວ່າຊັ້ນຫັ້ນນະ. ກະບໍ່ໄດ້ໄປໃສໄກດອກ ອາດຈະລົງໄປ ແລ້ວກະຄັນມີເວລາແດ່ກະຊິໄປຢ້ຽມສວນກາແຟບໍ່ຕຽງ ກະເລາະໆໄປແຖວນັ້ນແຫຼະ ໄປຢ້ຽມບ້ານນ້ອງເມກນ້ອງອີ່ຫຍັງຕ່າງໆຫັ້ນນະ. ກະເບິ່ງຕົວຈິງກ່ອນວ່າເຮົາຊິໄປຮອດໃສ ພີ່ນ້ອງເອີຍເນາະ. ເບິ່ງການເດີນທາງນີ້ແຫຼະ ເບິ່ງຕົວຈິງນຳກັນ. ກະເພິ່ນເອງກະຢາກໄປເລາະໄປຫຼິ້ນຫັ້ນນະ ກະອາດຈະໄດ້ໄປ ຄືວ່າລຸງເຮີມກະຊິໄປກັບເມຍເພິ່ນ ແລ້ວກະມີນ້ອງສາວຜູ້ໜຶ່ງຊິໄປນຳ ກະເບິ່ງກ່ອນເນາະ ເບິ່ງກ່ອນວ່າໃຜຊິໄປນຳແດ່ຫັ້ນນະ. ແຕ່ວ່າແນ່ໆຫັ້ນມີທັງເມຍລຸງເຮີມຫັ້ນແຫຼະໄປກັບນ້ອງສາວຜູ້ໜຶ່ງ ນ້ອງສາວຂອງບ່າວລີ ນ້ອງສາວທາງເມຍ ນ້ອງນຸ່ນນັ້ນແຫຼະ ເພິ່ນຊິພາເພິ່ນໄປເລາະໄປຫຼິ້ນຕາມ ໄປເປີດຫູເປີດຕາຫັ້ນນະ. ຄືບ່າວລີເອງກະ ເຮົາທຳງານແທບຈະວ່າ ປໍ ເວລານີ້ໜ້ອຍແຮງນະພີ່ນ້ອງເອີຍ ເວລາທີ່ຈະໄດ້ຢູ່ນຳຄອບຄົວນີ້ແບບວ່າມີແຕ່ໄປກັບໄປຫັ້ນນະ. ພີ່ນ້ອງບາງຄົນເບິ່ງແບບວ່າອາດຈະທຳມະດາ ແຕ່ວ່າຈິງໆເຮົາກະ ເຮົາໄປຕະຫຼອດນະ ເຮົາໄປ ມີແຕ່ໄປແບບວ່າທຳງານແບບຫາມລຸ້ມຫາມຄ່ຳອີ່ຫຼີ ບ່າວລີແທບຈະວ່າບໍ່ຄ່ອຍມີເວລາແບບວ່າອັນນີ້ເລີຍນະ ບໍ່ໄດ້ແບບວ່າ ແບບຢຸດຍາວໆ ແບບຢຸດໄປຫຼິ້ນໄປທ່ຽວແບບສະບາຍໆນີ້ ສ່ວນຫຼາຍແທບຈະບໍ່ຄ່ອຍມີເລີຍ. ບ່າວລີເອງນີ້ແບບເປັນຄົນທີ່ມັກທຳງານ ມັກທຳງານ ຕ້ອງບອກເລີຍວ່າແບບວ່າເຮົາເປັນຄົນ ຖາມວ່າເປັນຄົນດຸໝັ່ນບໍ່ ມັນກະຈັກຊິເວົ້າແນວໃດ ເຮົາມັກເຮັດງານນະ ມັກເຮັດງານ ຄືບ່າວລີຂາຍເຄື່ອງຢູ່ໄທແຕ່ກ່ອນ ຂາຍຂອງຢູ່ໄທແຕ່ກ່ອນກະແທບຈະວ່າຫາວັນຢຸດນີ້ບໍ່ຄ່ອຍມີນະ ຫາວັນຢຸດບໍ່ຄ່ອຍມີ. ເຮົາເຮັດງານຢູ່ໄທແຕ່ກ່ອນກະຂາຍລູກຊິ້ນແຕ່ກ່ອນ ເດືອນໜຶ່ງນີ້ອາດຈະຢຸດເທື່ອໜຶ່ງ ຫຼາຍສຸດນີ້ສອງຫຼືສາມເທື່ອນີ້ແຫຼະໄປ ຢ່າງຫຼາຍນະ. ແຕ່ວ່າແນ່ໆນີ້ເດືອນໜຶ່ງນີ້ຢຸດເທື່ອດຽວ ເດືອນໜຶ່ງຢຸດເທື່ອໜຶ່ງ ພາເມຍໄປກິນໝູກະທະ ແຄ່ນັ້ນແຫຼະ ໄປກິນໝູກະທະ ແລ້ວກະທີ່ເຫຼືອກະທຳງານຢ່າງດຽວເລີຍ. ເປັນຄົນທີ່ມັກທຳງານ ແລ້ວກະມັກ ແບບວ່າເຮົາ ຖ້າເຮົາຢູ່ຊື່ໆແລ້ວມັນຈັກແນວໃດ ເປັນຄົນທີ່ຢາກເຮັດວຽກເຮັດງານ ຢາກເກັບເງິນຫັ້ນນະ ຄ້າຍໆເຮົາຢາກສ້າງເນື້ອສ້າງໂຕຫັ້ນນະພີ່ນ້ອງເອີຍ. ແລ້ວກະບໍ່ຄ່ອຍຢາກໄປແບບວ່າອີ່ຫຍັງພໍປານໃດຫັ້ນນະ ຫຼືວ່າມັນຍັງບໍ່ເຖິງຈຸດທີ່ວ່າເຮົາພໍບໍ່ ຫຼືຈັ່ງໃດຫັ້ນນະ. ຈິງໆເຮົາກະ ເຮົາເປັນຄົນຄົນໜຶ່ງທີ່ແບບເຮັດງານ ຕ້ອງບອກວ່າເຮັດງານແບບເຮັດງານຕະຫຼອດເລີຍຫັ້ນນະພີ່ນ້ອງເອີຍເນາະ. ແທບຈະວ່າບໍ່ຄ່ອຍມີເວລາໄປຫຼິ້ນໄປທ່ຽວ. ພີ່ນ້ອງໄປເບິ່ງກໍໄດ້ໃນຄລິບບ່າວລີໃນອີ່ຫຍັງຕ່າງໆ. ຢ່າງບ່າວລີໄປນີ້ກໍໄປຫຼິ້ນມຸກດາຫານ ໄປຫັ້ນແຫຼະ ພາລູກສາວໄປມຸກດາຫານ ໄປນຳໝູ່ໃກ້ນີ້ກໍກັບມາ ພີ່ນ້ອງເອີຍເນາະ. ແທບຈະໄປໄກໆນີ້ ແທບຈະວ່າບໍ່ໄດ້ຄ່ອຍມີເວລາໄປເດ້ ມີແຕ່ທຳງານ ແລ້ວກະຊ່ວຍເຫຼືອສັງຄົມໄປ ຄືພີ່ນ້ອງເຫັນນັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ຄ່ອຍເດີນທາງໄກອີ່ຫຍັງມາກມາຍ ກະຟັງເບິ່ງຕົວຈິງກ່ອນ ພີ່ນ້ອງເອີຍເນາະ. ກະຢາກມີເວລາໃຫ້ເພິ່ນນຳແດ່ ທາງຄອບຄົວ ທາງລູກສາວກໍໄດ້ ກະບໍ່ໄດ້ມີຫຍັງຫຼາຍດອກ ອາດຈະໄປວັດພູນຳແດ່ ວັດພູຈຳປາສັກ ຢູ່ລາວໃຕ້ທີ່ເຮົາໄປປີກ່ອນໆຫັ້ນແຫຼະເນາະ. ກະໄປເລາະໄປຫຼິ້ນໄປຢາມພີ່ນ້ອງທາງນັ້ນແດ່ ໄປເລາະທ່ຽວເລາະຊົມ ຈັກຊິໄປຈັກມື້ ກໍເບິ່ງຕົວຈິງກ່ອນ ພີ່ນ້ອງເອີຍເນາະ. ການເດີນທາງກະຈັກຊິເດີນທາງຈັກມື້ລະ ເບິ່ງຕົວຈິງກ່ອນ. ຄືບ່າວລີເອງກໍ ລາວໃຕ້ນີ້ກໍບໍ່ໄດ້ລົງດົນເຕີບແລ້ວໃດ໋ ພີ່ນ້ອງເອີຍເນາະ ຖືວ່າສົມຄວນຢູ່. ມີແຕ່ແຈ້ງພີ່ນ້ອງປະມານນີ້ແຫຼະ ບ່າວລີຊິລົງລາວໃຕ້ໄວໆນີ້ເດີພີ່ນ້ອງເດີ. ພີ່ນ້ອງ FC ຢູ່ທາງລາວໃຕ້ ເຫັນກະ ຄັນເຫັນກັນກະທັກທາຍກັນແດ່ເດີພີ່ນ້ອງເດີ. ຖ້າພໍ້ຖ້າເຫັນກັນກະໄດ້ ທັກທາຍສະບາຍດີກັນແດ່. ບ່າວລີຊິລົງໄປພຸ້ນ ຊິໄປເລາະໄປຫຼິ້ນເນາະ ແຕ່ວ່າຈັກຊິມີໝ່ອງໃດຫຼິ້ນ ໝ່ອງໃດທ່ຽວແດ່ ທີ່ມັນງາມໆ ທີ່ເພິ່ນເປີດໃໝ່ອີ່ຫຍັງຕ່າງໆ ຢາກພາລູກສາວໄປເລາະ ພີ່ນ້ອງເອີຍເນາະ. ກໍບໍ່ໄດ້ມີຫຍັງຫຼາຍດອກ ພີ່ນ້ອງຄົນໃດຮູ້ຈັກກະສົ່ງມາບອກກັນແດ່ນະພີ່ນ້ອງເນາະ. ໂອກາດໄປຫຼິ້ນໄປທ່ຽວໄປຢາມພີ່ນ້ອງທາງພຸ້ນ ໄປຢາມ ອາດຈະໄປເບິ່ງຫັ້ນແຫຼະ ບ່າວເຈັບ ບ່າວອານົງ ບ່າວອີ່ຫຍັງຕ່າງໆ ຢູ່ທາງພຸ້ນ ອາດຈະໄດ້ໄປຢາມເພິ່ນ ຖ້າເວລາມັນພຽງພໍຫັ້ນນະ ເບິ່ງຕົວຈິງກ່ອນ ອັນໃດກໍໄດ້ເນາະພີ່ນ້ອງເນາະ. ເອົາ ນັ້ນແຫຼະ ຢູ່ດີມີແຮງ ເວົ້າຫຼາຍແຮງຍາວ ແຮງຍືດແຮງຍາວ ພີ່ນ້ອງເອີຍ. ບ່າວລີກໍຂໍໂຕພັກຜ່ອນກ່ອນເນາະພີ່ນ້ອງເນາະ. ມີແຕ່ມື້ອື່ນກໍຊິຕື່ນ ແລ້ວກໍໄປຊ່ວຍເຫຼືອສັງຄົມຕໍ່ ໄປແຈກເຂົ້າແຈກຂອງອີ່ຫຍັງຕ່າງໆຫັ້ນແຫຼະເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງບ່າວລີແດ່ເດີພີ່ນ້ອງເດີ. ຂຶ້ນມາລອບນີ້ກໍຂຶ້ນມາຜູ້ດຽວເດ້ ບ່າວລີກໍໄດ້ຂຶ້ນມາຄົນດຽວ ດຽວດາຍເລີຍ. ທີມງານກໍແທບຈະວ່າກັບຢາກເບິດແລ້ວເດ້ ເຫັນແຕ່ລຸງໜວດ ລຸງເຮີມບໍ ທີ່ຍັງຢູ່ຫັ້ນ ທີ່ເຫຼືອຫັ້ນກັບເບິດແລ້ວ. ແລ້ວກໍອາດຈະຂຶ້ນມາໃໝ່ດອກເນາະ ທາງທີມງານກໍໄດ້. ຢູ່ດີມີແຮງ ຂອບອົກຂອບໃຈຫຼາຍໆ. ແນວໃດກໍຈັ່ງຄ່ອຍວ່າກັນເດີພີ່ນ້ອງເດີ. ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆ. ຢູ່ດີ